ອາຈານຕິວ ອາຈານຕິວນີ້ ສອງ ດຶງມາແລ້ວ ຕິວ ຈັບມາຈັງຫວະເກົ້າເດີ ດຽວເຮັດເປັນແບບຢ່າງ ດຽວເບິ່ງອັນນີ້ເອົາ ໜຶ່ງ ສອງ ດຶງມາແລ້ວ ກັບມາຄືເກົ່າ ອຶບ ແລ້ວກໍກັບມາຄືເກົ່າເດີ ກັບມານີ້ເລີຍ ອຶບ ອຶບ ລອເບິ່ງ ລອເບິ່ງ ອ້າວ ຕັ້ງໃບ ລອຍ ລອຍ ເອົາ ລອຍໃຫ້ມັນວິດຈາກນ້ຳ ໃຫ້ໃບມັນວິດຈາກນ້ຳເດີ ວິດຈາກນ້ຳ ວິດຈາກນ້ຳ ທ້າຍນ້ຳລະຂຶ້ນມາຄ້າງຈັງຫວະເກົ່ານີ້ເດີ ດຶງລົງມາແລ້ວຂຶ້ນມາລະຄ້າງໄວ້ຄືເກົ່າ ບໍ່ໃຫ້ລົງ ບໍ່ໃຫ້ທຸບນ້ຳເດີ ໃຫ້ສຽບມັນລົງ ສຽບນ້ຳ ເຂົ້າໃຈເນາະ ສຽບນ້ຳ ບໍ່ໃຫ້ພາດຕຸ່ມໆນະ ສຽບນ້ຳ ສຽບນ້ຳ ເດັກມັນລົງໂລດ ເດັກມັນລົງລະ ກະມັນຊິລິບໄປລະດຶງ ໄປ ໄປ ຈູມັກສະເລີະ ທ້າຍລະຂຶ້ນມາຄ້າງຈັງຫວະເກົ່າເດີ ລະວັງ ບາດໜຶ່ງລະເອົາຂຶ້ນບໍ່ ແລ້ວຄ້າງໄວ້ແບບ ຄ້າງໄວ້ຈັງຫວະເກົ່າ ເອົາເບິ່ງຜູ້ທາງໜ້າເດີ ທາງຫຼັງເດີ ປຶບ ງາມລະ ເບິ່ງຜູ້ທາງໜ້າ ເບິ່ງຜູ້ທາງໜ້າ ເອົາສະເພາະ ດຶງໃຫ້ໄວເດີ ດຶງໃຫ້ໄວ ດຶງນ້ຳໃຫ້ໄວ ມັນກໍໄປແຮງ ຂາຢັນພ້ອມ ຂາຢັນພ້ອມ ທາງຫຼັງໃຫ້ພ້ອມທາງໜ້າເດີ. ລົງໂລດ ລົງໂລດ ລົດຂີ່ໃສ່ດຶງມາ ຂາຢັນ ສຽບມັນລົງໄປໂລດ ນ້ຳຫາ ຢ່າຢ້ານມັນເຈັບ ສຽບພ້ອມ ເຮີ້ຍ ສຽງມີກໍດີ ສຽງ ເຮີ້ຍ ເຮີ້ຍ ຂາຢັນ ເຮີ້ຍ ເຮີ້ຍ ພະຍາຍາມໃຫ້ມັນທັນຜູ້ທາງໜ້າເດີ ໃຫ້ມັນທັນ ດຽວລົງໄປໃຫ້ພ້ອມກັນ.